ສະບາຍດີທຸກຄົນເນາະ, ມື້ນີ້ມາພົບພໍ້ກັບເຮົາເຊັ່ນເກົ່າເຊັ່ນເຄີຍເນາະ. ເຮົາຊິພາມາເບິ່ງວິທີການສຽບຍອດຕົ້ນກາເຟເນາະທຸກຄົນເນາະ. ອັນນີ້ເຮົາກໍບໍ່ເປັນຄືກັນແຫຼະ ແຕ່ວ່າເບິ່ງຕາມເຂົາເຈົ້າທີ່ວ່າເຜີຍແຜ່ລົງຕາມໂຊຊຽວອີ່ຫຍັງຕ່າງໆຊີ້ນະ, ເຮົາກໍລອງເອົາມາປັບໃຊ້ໃນຮົ້ວໃນສວນຂອງເຮົາເນາະ. ອັນນີ້ກໍຄືເຮົາກໍບໍ່ເປັນບໍ່ຫຍັງດອກ, ລອງຜິດລອງຖືກໄປ ວ່າມັນຊິໄດ້ຜົນບໍ່ຕາມທີ່ເພິ່ນເຮັດ ຕາມທີ່ເພິ່ນລອງນະ. ເຮົາລອງມາເຮັດໃສ່ກັບສວນໂຕຈິງຂອງເຮົາເລີຍ. ນີ້ເຮົາກໍບໍ່ໄດ້ໄປຮຽນໄປຫຍັງມາດອກທຸກຄົນເອີຍ, ກໍຮຽນຕາມໂລກອອນລາຍນີ້ແຫຼະ ເວົ້າງ່າຍຊະ. ເຫັນເພິ່ນເຮັດເພິ່ນຫຍັງ ເຮົາກໍລອງເຮັດລອງຝຶກໄປຕາມເພິ່ນ. ຖ້າວ່າເກີດວ່າເຮົາບໍ່ລອງມື້ນີ້ ແລ້ວເຮົາຊິໄປລອງມື້ໃດນະ? ເຮົາມາຄິດວ່າຈັ່ງຊີ້. ຖ້າວ່າເຮົາຄິດວ່າເຮົາມັກສິ່ງໃດ ແລ້ວເຮົາບໍ່ໄດ້ເຮັດຫັ້ນນະ, ເຮົາບໍ່ໄດ້ເຮັດຕອນນີ້ ແລ້ວເຮົາຊິໄປຖ້າເຮັດຕອນໃດ? ເຮົາກໍເລີຍຕ້ອງຈັດເລີຍ. ຄິດແບບວ່າຄິດເຮົາເບິ່ງ ຄິດສິ່ງໃດທີ່ເຮົາມັກ ເຮົາຢາກເຮັດແລ້ວ ກໍຄືຈັດເລີຍນະ. ບໍ່ມີກັກໄວ້ເລີຍແຫຼະ ເລື່ອງທີ່ແບບເຮົາຢາກເຮັດນະ. ສຳລັບແບບວ່າບາງຄົນນະວ່າ ແຕ່ວ່າບາງຄົນກໍອາດຈະແບບວ່າບໍ່ມັກຄືກັນນະ, ເຮົາກໍບໍ່ໄດ້ວ່າກັນ. ອັນນີ້ມັນເປັນ ເອີ້ນວ່າຄວາມຄິດຂອງແຕ່ລະຄົນມັນກໍຈະແຕກຕ່າງກັນເນາະ, ເຮົາຈະບໍ່ສາມາດວ່າໃຫ້ໃຜມາມັກຄືເຮົາໄດ້ເນາະ. ແຕ່ວ່າສິ່ງທີ່ເຮົາມັກກໍຄືຂ້ອຍນະ ຂ້ອຍກໍຈະເຮັດເລີຍ ແບບບໍ່ໄດ້ວ່າຄິດຢາກເຮັດຫຍັງ ເຮົາເບິ່ງຫຍັງມາແລ້ວເຮົາຢາກເຮັດກໍຄືເຮັດເລີຍນະ, ບໍ່ໄດ້ວ່າຊິວ່າ ໂອ້ຍ ຖ້າປະໄວ້ຫຍັງນັ້ນນີ້ນະ. ແຕ່ວ່າແຕ່ລະຄົນມັນກໍອາດຈະຄິດບໍ່ຄືກັນນະ, ແຕ່ວ່າສຳລັບເຮົານີ້ ໂອ້ຍ ເຮົາຈັດເລີຍ. ນີ້ເຮົາກໍມາສຽບຍອດສຽບຫຍັງເນາະທຸກຄົນເນາະ, ສຽບຍອດແລ້ວເຮົາກໍມາຂ້ຽນມັນຫຍັງເດ້, ຂ້ຽນໃຫ້ມັນແຜ່ ເຮົາເບິ່ງແຜ່ເບິ່ງຫຍັງມັນ ວ່າແຜ່ມັນສະໜິດແລ້ວບໍ່ ຈັ່ງຊີ້ນະ. ຄັນວ່າແຜ່ມັນບໍ່ສະໜິດ ເຮົາກໍຈະ ອາດຈະບາດແຜ່ມັນໃໝ່ນະ. ຫຼັງຈາກທີ່ເຮົາຂ້ຽນເຮົາຫຍັງແລ້ວຈັ່ງຊີ້ນະ, ເຮົາກໍຈະເອົາຖົງນະ ຖົງຢາງເຮົານີ້ແຫຼະ ຖົງອັນນີ້ ຂະໜາດເທົ່າໃດວະ ຂະໜາດອັນນີ້ເຮົາກໍບໍ່ຮູ້ຂະໜາດມັນ ລືມນະ, ແຕ່ວ່າເຮົາຈະເອົາຖົງແບບນີ້ແຫຼະ. ຫຼັງຈາກທີ່ເຮົາຂ້ຽນແລ້ວ ເຮົາຈະເອົາຖົງມາຄຸມ ແລ້ວເຮົາຈະມັດຖົງເນາະ ເພື່ອບໍ່ໃຫ້ການລະເຫີຍຂອງອາກາດເນາະ. ຫຼັງຈາກນັ້ນເຮົາກໍຊິມາເບິ່ງວ່າມັນຊິຕິດຫຼືບໍ່. ຫຼັງຈາກທີ່ເຮົາຂ້ຽນໄປໄດ້ປະມານ 1 ເດືອນ 1 ເດືອນປາຍປະມານນີ້ແຫຼະ, ເຮົາກໍຊິມາເບິ່ງວ່າຕິດຫຼືບໍ່ນີ້ເນາະ. ກໍຊິມາພົບພໍ້ກັນໃນຕອນທີ່ມັນຕິດແລ້ວທຸກຄົນ. ອັນນີ້ກໍຄືເຮົາມາເບິ່ງ ນີ້ມັນຕິດແລ້ວເດ້ ເພາະວ່າໃບມັນຈະແຕກອອກລະ. ແຕ່ວ່າອີກອັນໜຶ່ງຫັ້ນນະ ທີ່ເຮົາເຮັດໄປຂ້າງໆກັນນະ ຕົວນັ້ນບໍ່ຕິດເນາະ. ແຕ່ວ່າເຮົາກໍບໍ່ຮູ້ວ່າມັນເປັນຍ້ອນສາເຫດຫຍັງ ຫຼືວ່າແຜ່ມັນບໍ່ນຽນບໍ່ ຫຼືຫຍັງ ເຮົາກໍບໍ່ຮູ້ນະ. ແຕ່ມັນເນົ່າ ໂຕທີ່ວ່າອີກອັນໜຶ່ງທີ່ເຮົາລອງໃກ້ໆກັນ ແຜ່ມັນເປັນເນົ່າ ແລ້ວມັນມີໜາມອີ່ຫຍັງນະ. ເຮົາບໍ່ຮູ້ວ່າມັນເກີດຫຍັງຈາກສາເຫດຫຍັງ ແຕ່ວ່າໂຕນີ້ມັນຕິດດີຢູ່. ເຮົາຈະມາຕັດເບິ່ງເລີຍທຸກຄົນ ວ່າມັນຈະເປັນແບບໃດ. ຕັດເຊືອກອອກນີ້ ໃບມັນປົ່ງຫຼາຍເຕີບໄດ໋ນີ້. ກໍຖືວ່າໄດ້ຜົນເຕີບຢູ່ເນາະ ການທີ່ເຮົາທົດລອງໄປນີ້. ແຕ່ວ່າມັນກໍບໍ່ໄດ້ຜົນວ່າທຸກອັນເດ້, ບາງອັນມັນກໍຈະບໍ່ໄດ້ຜົນຈັ່ງຊີ້ນະ ເພາະວ່າເຮົາກໍບໍ່ແມ່ນວ່າເຮົາຊິຊ່ຽວຊານນະ, ເຮົາກໍລອງຜິດລອງຖືກເບິ່ງຄືກັນ. ແຕ່ວ່ານີ້ຕິດອອກມາແບບສວຍງາມເລີຍທຸກຄົນເດີ. ສາຍພັນໂຕນີ້ຄືສາຍພັນດີແຫຼະ ທີ່ເຮົາຄັດສັນມາຈາກຕົ້ນກາເຟ